ເລື່ອງທີສາມ ປະເພດລຽວຊາຍອາຍຸບໍ່ເກີນ 14 ປີ ທ້າວໄຊຍະສິດ ຈາກແຂວງຫົວພັນ ພົບກັບ ທ້າວສິລິວົງສອນ ຈາກສະໂມສອນໜອງຄາຍ ກຳມະການຕັດສິນ ທ່ານກອງ. 加油！加油，加油！ ເລື່ອງທີເຈັດ ປະເພດລຽວຊາຍອາຍຸບໍ່ເກີນ 14 ປີ ທ້າວສຸລິໄຊ ຈາກສະໂມສອນມັນທາຕຸລາດ ພົບກັບ ທ້າວໄຊຍະລາດ ຈາກສະໂມສອນດົງບາລານ. ກຳມະການຕັດສິນ ທ່ານ ອິນສີ. າໃໝ່ ສູ້ໆ. ຢ້ຽມ. ເຢ້. ໂອ້. ໂອ້. ປະເພດດ່ຽວຊາຍອາຍຸບໍ່ເກີນ 14 ປີ ທ້າວໄຊສະຫວັນ ຈາກແຂວງບໍລິຄຳໄຊ ພົບກັບທ້າວກວງທອງ ຈາກສະໂມສອນພິມານ.